ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການຮອບຮູ້ຮອບທິດທາງໂທລະພາບແຫ່ງຊາດລາວຊ່ອງ 3. ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳເອົາຂໍ້ມູນຂ່າວສານທາງດ້ານເສດຖະກິດ, ການຄ້າ, ການລົງທຶນ, ລວມໄປເຖິງສາລະໜ້າຮູ້ຕ່າງໆ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຊົມ. ແລະ ໃນມື້ນີ້ທາງລາຍການຂອງພວກເຮົາຈະພາທຸກທ່ານມາເບິ່ງການປະມວນພາບຄືນກ່ຽວກັບບັນຍາກາດໃນພິທີມອບລາງວັນດີເດັ່ນໃຫ້ແກ່ບັນດານັກທຸລະກິດດີເດັ່ນປະຈຳປີ 2019 ເຊິ່ງການຈັດພິທີມອບລາງວັນໃນຄັ້ງນີ້ ໂດຍແມ່ນສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຈັດຂຶ້ນຢູ່ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ເຊິ່ງຈະມີຂຶ້ນແນວໃດ ຕິດຕາມໄດ້. ງານດັ່ງກ່າວໄດ້ມີຂຶ້ນໃນວັນທີ 14 ກຸມພາ 2020 ໂດຍການເຂົ້າຮ່ວມຂອງທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີລັດຖະມົນຕີ, ຮອງລັດຖະມົນຕີ ແລະ ນັກທຸລະກິດເຂົ້າຮ່ວມ. ຈຸດປະສົງຂອງການມອບລາງວັນໃນຄັ້ງນີ້ ແມ່ນເພື່ອເປັນການເຜີຍແຜ່ໃຫ້ສັງຄົມຮັບຮູ້ກ່ຽວກັບຜົນງານ, ຄວາມສາມາດຂອງພາກສ່ວນທຸລະກິດໃນລາວ, ທັງເປັນການຍ້ອງຍໍຊົມເຊີຍ, ຊຸກຍູ້ໃຫ້ກຳລັງໃຈແກ່ນັກທຸລະກິດທີ່ມີຜົນງານດີເດັ່ນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະແມ່ນຜູ້ປະກອບສ່ວນໃນການປະຕິບັດນະໂຍບາຍຂອງພັກ ໃນການຊ່ວຍເຫຼືອຜູ້ທຸກຍາກໃນເຂດຫ່າງໄກສອກຫຼີກ, ໂດຍການສ້າງໂຮງຮຽນໃນຫຼາຍແຂວງຂອງລາວ. ໃນພິທີ, ທ່ານ ສົມດີ ດວງດີ ກໍໄດ້ຂຶ້ນມອບລາງວັນທຸລະກິດດີເດັ່ນປະຈຳປີ 2019 ໃຫ້ແກ່ 53 ບໍລິສັດຄົນລາວ ແລະ ຕ່າງປະເທດ ໃນຈຳນວນ 314 ບໍລິສັດ ທີ່ເປັນສະມາຊິກຂອງສະພາອຸດສາຫະກຳ ແລະ ການຄ້າແຫ່ງຊາດລາວ ທີ່ດຳເນີນທຸລະກິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງລົງທຶນໃນຫຼາຍຂົງເຂດ, ບໍ່ວ່າຈະເປັນບໍ່ແຮ່, ທະນາຄານ, ກໍ່ສ້າງ, ກະສິກຳ ແລະ ອື່ນໆ. ນັກທຸລະກິດຊັ້ນນຳດີເດັ່ນປີນີ້ນີ້ ມີ 53 ທ່ານ ໃນຈຳນວນສະມາຊິກເຮົາ 314 ທ່ານ, 314 ບໍລິສັດ. ມາດຕະຖານເຮົາກໍຄືວ່າ ຍົກຕົວຢ່າງຄືຢູ່ໃນບົດຄຳເຫັນ ທຸລະກິດທີ່ເຂົາເຈົ້າເອົາທີ່ດິນຊັບສິນພໍ່ແມ່ມາເຮັດທຸລະກິດຮ່ວມກັນ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ແລະ ພາກສ່ວນໜຶ່ງກໍທຸລະກິດທີ່ຮັກຊາດເນາະ, ເຂົາເຈົ້າໄປຊ່ວຍເຫຼືອເຂດທຸກຍາກ. ບາງທຸລະກິດກໍໄປກໍ່ສ້າງໂຮງຮຽນໃຫ້ຫ່າງໄກສອກຫຼີກ. ແລະ ຈຳນວນໜຶ່ງກໍເຂົາເຈົ້າສົ່ງລູກເຕົ້າເຂົາເຈົ້າໄປຮຽນເພື່ອມາຕໍ່ຍອດທຸລະກິດພວກເຮົາຫັ້ນ ແລ້ວໃຫ້ມັນຂະຫຍາຍຕົວ, ນຳເອົາ ເອີ້ນວ່າເປັນແຟຣນໄຊ ເປັນຜະລິດຕະພັນຂອງສາກົນເຂົ້າມາຂາຍໃນບ້ານເຮົານີ້. ບາງເຂດເຂົາເຈົ້າກໍພັດທະນາເລື່ອງການສຶກສາ, ການທ່ອງທ່ຽວ, ເອົາໂຮງຮຽນມືອາຊີບເຂົ້າມາ, ດັ່ງນັ້ນເປັນຕົ້ນ. ແລະ ໄທເຮົາກໍຄັດເລືອກເຂົາເຈົ້າເປັນແຕ່ລະຂົງເຂດ ແລະ ທັງໝົດເຫຼົ່ານັ້ນ ເຂົາເຈົ້າກໍໄດ້ປະກອບສ່ວນຊຸກຍູ້ສະພາການຄ້າພວກເຮົາຢ່າງບໍ່ຢຸດຢັ້ງ. ເອີ້ນຫຍັງເຂົາເຈົ້າ ເຂົາເຈົ້າກໍມາຊ່ວຍເຮັດໃຫ້ ສກສ ຫຼືວ່າສະພາການຄ້າຂອງພວກເຮົາມີຄວາມເຂັ້ມແຂງ. ແນ່ນອນ ການເຄື່ອນໄຫວໄປມາ ມັນກໍຕ້ອງໄດ້ໃຊ້ເງິນ, ເງິນດັ່ງກ່າວກໍແມ່ນຊົດຊ່ວຍກັນຫຼາຍດ້ານ. ເພາະຄືເວົ້າຫັ້ນແຫຼະ ປະເທດອ້ອມຂ້າງພວກເຮົາ ເຂົາເຈົ້າມີຄວາມເຂັ້ມແຂງແຂງແຮງທາງດ້ານທຸລະກິດ, ເຂົາເຈົ້າເປັນຄູ່ແຂ່ງເຮົາໃນການຜະລິດ. ເຮົາຊິນຳເຂົ້າມາໝົດກໍບໍ່ໄດ້, ຕ້ອງໄດ້ຊຸກຍູ້ທຸລະກິດຢູ່ໃນເມືອງລາວພວກເຮົາໃຫ້ຜະລິດ, ເອີ້ນວ່າຈຳກັດການນຳເຂົ້າ ແລ້ວກໍເພື່ອຊຸກຍູ້ການສົ່ງອອກ. ແຕ່ເຮົາກໍຕ້ອງໄດ້ວາງແຜນໄປແຕ່ນີ້ 3 ປີ 5 ປີ ເຮັດຈັ່ງໃດ, ມັນຕ້ອງມີຜູ້ວາງລະບົບນັ້ນເປັນຕົ້ນແຫຼະ. ອັນນີ້ກໍແມ່ນໃຫ້ລາງວັນນີ້ກໍແມ່ນໃຫ້ກຳລັງໃຈກັນ, ເຮັດໃຫ້ເຫັນວ່າໃຜເປັນໃຜ. ປຶ້ມນີ້ເຮົາຊິສົ່ງໄປຕ່າງປະເທດ, ເອີ້ນວ່າສະຖານທູດລາວຢູ່ຕ່າງປະເທດ, ເຂົາເຈົ້າຊິມາເບິ່ງວ່າພວກທີ່ເຂົາເຈົ້າສົນໃຈລົງທຶນພົວພັນຄ້າຂາຍທຸລະກິດ, ເຂົາເຈົ້າຊິເບິ່ງຕາມຮູບນີ້, ເຂົາເຈົ້າຊິມີເບີໂທເບີຫຍັງຕິດຕໍ່ເຂົ້າມາ, ກໍເປັນຂໍ້ມູນທີ່ດີ ຄືທ່ານຮອງນາຍົກລັດຖະມົນຕີໄດ້ເວົ້າຫັ້ນແຫຼະ. ພາກສ່ວນທຸລະກິດນີ້ກໍຄືເວົ້າຫັ້ນແຫຼະ, ມັນກໍ ແທນທີ່ຄັນເຮົາບໍ່ຈັດລາຍການ ບໍ່ມີອີເວັນ ບໍ່ມີຫຍັງຫັ້ນ ມັນກໍງຽບໆ. ຄັນເຮົາມີອັນນີ້ກໍມັນກໍກະຕຸ້ນໃຫ້ຄົນນີ້ຮູ້ວ່າທຸລະກິດລາວມັນຄຶກຄັກ ແລະ ສົ່ງໄປຮອດບໍ່ວ່າແຕ່ນະຄອນຫຼວງເດ້ ຂອບເຂດທົ່ວປະເທດ. ເຮົາຕ້ອງໄດ້ປຸກລະດົມຂະບວນການນີ້ຢ່າງບໍ່ຢຸດ. ແລະ ມື້ນີ້ກໍຖືວ່າມີຄວາມພາກພູມໃຈຫຼາຍ ທີ່ວ່າບໍລິສັດກຸ່ມໄຊຍະວົງພວກເຮົາໄດ້ຖືກຄັດເລືອກເປັນບໍລິສັດໄດ້ລາງວັນທຸລະກິດຊັ້ນນຳດີເດັ່ນປະຈຳປີ 2019 ເນາະ. ກໍຖືວ່າຈາກງານຄັ້ງນີ້ກໍໄດ້ຮັບກຽດໂອ້ລົມ ແລະ ຮັບກຽດຕ້ອນ ມອບລາງວັນໂດຍພະນະທ່ານ ສົມດີ ດວງດີເນາະ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ແລ້ວກະລັດຖະມົນຕີກະຊວງການເງິນເນາະ. ຈາກການຮັບລາງວັນຄັ້ງນີ້ກໍເປັນກຽດຢ່າງຍິ່ງໃຫ້ແກ່ຂ້າພະເຈົ້າ ແລະ ແກ່ວົງຕະກູນເນາະ ຖືວ່າເປັນຄັ້ງທຳອິດທີ່ໄດ້ຮັບລາງວັນດີເດັ່ນລະດັບຊາດແບບນີ້. ຈາກການຮັບລາງວັນຄັ້ງນີ້ກໍເຮັດໃຫ້ການນຳພັກລັດ, ບັນດາທຸລະກິດໃນສັງຄົມພາຍໃນ ແລະ ຕ່າງປະເທດ ແລະ ກະປະຊາຊົນໄດ້ຮູ້ຈັກ ແລະ ກະເຊື່ອໝັ້ນໃນການດຳເນີນທຸລະກິດ ແລະ ກະເຊື່ອໝັ້ນໃນຜະລິດຕະພັນຂອງບໍລິສັດກຸ່ມໄຊຍະວົງ ແລະ ໂຮງງານທໍ່ນ້ຳໂຕໂຢ. ໃນງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ກໍໄດ້ເປີດໂອກາດໃຫ້ບໍລິສັດຄົນລາວ ແລະ ຄົນຕ່າງປະເທດ ຜັດປ່ຽນກັນຂຶ້ນປະກອບຄຳຄິດເຫັນ, ນຳສະເໜີໂຄງການທີ່ເປັນການປະກອບສ່ວນເຂົ້າໃນການພັດທະນາສັງຄົມ, ພ້ອມທັງສະເໜີຂໍ້ຫຍຸ້ງຍາກໃນການດຳເນີນທຸລະກິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ລັດຖະບານຮັບຮູ້ອີກດ້ວຍ. ໃນຕອນທ້າຍ, ທ່ານ ສົມດີ ດວງດີ ກໍໄດ້ກ່າວສະແດງຄວາມຊົມເຊີຍສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ໂດຍສະເພາະແມ່ນຜູ້ທີ່ໄດ້ຮັບລາງວັນທຸລະກິດດີເດັ່ນ ແລະ ຮຽກຮ້ອງໃຫ້ຫົວໜ່ວຍທຸລະກິດທີ່ຍັງບໍ່ທັນໄດ້ຮັບລາງວັນ ຈົ່ງພ້ອມກັນພັດທະນາ ແລະ ສ້າງຜົນງານຂອງຕົນໃຫ້ພົ້ນເດັ່ນຍິ່ງຂຶ້ນ. ພ້ອມດຽວກັນນັ້ນ, ທ່ານກໍຈະນຳເອົາຂໍ້ສະເໜີຂອງຜູ້ປະກອບການໄປສະເໜີຕໍ່ລັດຖະບານ ເພື່ອແນໃສ່ສ້າງຄວາມສະດວກສະບາຍແກ່ການດຳເນີນທຸລະກິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານຮອງນາຍົກຍັງໄດ້ຕີລາຄາສູງຕໍ່ພາກສ່ວນທຸລະກິດທີ່ໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີການເຕີບໃຫຍ່ຂະຫຍາຍຕົວ ເຫັນໄດ້ຈາກການເພີ່ມຂຶ້ນຂອງລວມຍອດຜະລິດຕະພັນພາຍໃນ ເພີ່ມຂຶ້ນລື່ນຄາດໝາຍໃນປີ 2019. ທ່ານຜູ້ຊົມທີ່ເຄົາລົບ ແລະ ທັງໝົດນັ້ນກໍແມ່ນການປະມວນພາບຄືນກ່ຽວກັບພິທີມອບລາງວັນໃຫ້ແກ່ບັນດານັກທຸລະກິດດີເດັ່ນປະຈຳປີ 2019 ທີ່ທາງທີມງານລາຍການຮອບຮູ້ຮອບທິດຂອງພວກເຮົານຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຊົມ. ແລະ ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ເຈນນີ ສີວິໄລ ພ້ອມດ້ວຍທີມງານລາຍການຮອບຮູ້ຮອບທິດ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ.